ສະບາຍດີ. ໂອ້ ເປັນຫຍັງນີ້? ໂອ້ ໂທ້ ດຽວເດີ ດຽວເດີ. ໂອ້ຍ ງານຫຍັງ ເສື້ອຜ້າຫຍັງຄືກົກກະເດຍແທ້ນີ້. ໃຈສູ້ເນາະ ຍອມ ຍອມ ຍອດເລີຍ. ເກັ່ງໆ ວ່າຊິບໍ່ໄດ້ໄປສະໝັກນຳເຂົາ ວ່າຈັກໜ້ອຍບໍ່ມີເຂົ້າກິນນັ້ນແຫຼະ ເຂົ້າຊິລົງຊິໝົດແລ້ວ. ມີຜູ້ບ່າວຢູ່ບໍ່? ບໍ່ມີ. ເອົາດີໆໄດ໋ ມີຢູ່ບໍ່? ບໍ່ມີ. ມີ. ນ້ອງສອນນີ້ເຈົ້າວ່າໂອເຄຢູ່ບໍ່ ຖ້າເປັນຄອບຄົວນີ້ ຖ້າວ່າເປັນຜູ້ບ່າວຫຍັງຊີ້ນີ້? ໂອເຄຢູ່ ແຕ່ສຳລັບເຮົາວ່າຍັງເຮັດວຽກຊ່ອຍພໍ່ແມ່ ວ່າເຮົາຍັງບໍ່ໄດ້ໂຕເດ້. ອາຍຸປະມານ 15 ນັ້ນ ວ່າຢາກເຮັດວຽກ ວ່າຊິເຮັດງານເຮັດນີ້ແລ້ວແຫຼະ. ອໍ ພີ່ນ້ອງເນາະ ສະບາຍດີ. ອໍ ເປັນຫຍັງນີ້? ໂອ້ ໂທ້ ດຽວເດີ ດຽວເດີ. ໂອ້ຍ ງານຫຍັງ ເສື້ອຜ້າຫຍັງຄືກົກກະເດຍແທ້ນີ້? ບໍ່ ຊອກດິນ. ຮະ? ງານກ່ຽວກັບຫຍັງອັນນີ້ນະ? ຫຼາຍຢ່າງ. ປໍ ເບິ່ງ ເຈົ້າບໍ່ພາລູກເບິ່ງໜ້າຕາລາວ ພີ່ນ້ອງເອີຍ. ນີ້ບໍ່ເຮົາລ້າງແລ້ວມື້ນີ້. ອັນນີ້ລ້າງແລ້ວບໍ່ນີ້ນະ? ໂດຍ. ລ້າງແລ້ວແຕ່ຍັງບໍ່ອອກ. ຍັງບໍ່ໄດ້ອອກ. ໂອ້ໂຫ ມັນ ສະບູນັ້ນແຫຼະຊິອອກ. ງານຫຍັງຄື ໂອ້ຍ ພີ່ນ້ອງເອີຍ ເບິ່ງເດີ ອັນໂທກ່ອນ ນີ້ກ່ອນ. ເອົາ ດຽວພູດຄຸຍນຳກັນຊະພີ່ນ້ອງເນາະ. ໂອ້ ໃຊ້ຫັນຫຼັງມາເບິ່ງເຈົ້າລູກ. ອໍ ເບິ່ງພີ່ນ້ອງເອີຍ ເສື້ອກາງກອກກາງເກງ ເບິ່ງ ບໍ່ໄດ້ເຫັນຊ້ຳ. ອໍ ບໍ່ໄດ້ ໜັກກວ່າເຮັດຖ່ານເຕົາອີກບໍ່ຈັກອັນນີ້ເນາະ. ໂອ້ຍ ເບິ່ງນີ້ ຫູຫຍິບນີ້ເຂົາຕິດຕິ. ດຳປຶດເລີຍ. ອໍ ຂອງແທ້ ດຽວໜັກກວ່ານ້ອງສອນອີກບາດນີ້ພີ່ນ້ອງເອີຍ. ເຮົາລ້າງແລ້ວນະ ເຮົາຍັງບໍ່ໄດ້ ໂອ້. ເອົາຊະເນາະ ເອົາ ນັ່ງກ່ອນ ນັ່ງໂລດ ນັ່ງໂລດ ນັ່ງໂລດ. ໂອ້ຍ ພີ່ນ້ອງເອີຍ ເອົາ ຕາມນັ້ນແຫຼະພີ່ນ້ອງເອີຍເນາະ ກະເຮົາເຂົ້າມາກະແນ່ນອນເນາະພີ່ນ້ອງເນາະ ສຳລັບທາງພີ່ນ້ອງ FC ເຮົາ ປ້າລຸງທີ່ຕິດຕາມ ມື້ວານນີ້ທີ່ເຮົາໄດ້ແຈ້ງໄປເນາະ ມື້ນີ້ກະຈະມາຖາມມາພູດມາຄຸຍນຳກັນ ສຳລັບທາງນ້ອງມາຍເນາະພີ່ນ້ອງເນາະ. ທາງນ້ອງເພິ່ນອາດຈະໄດ້ຕິດຕາມໃນຄລິບບໍ່ ຫຼືວ່າຈັ່ງໃດກະຍັງບໍ່ຮູ້ດອກນີ້ພີ່ນ້ອງ ແຕ່ວ່າຕ້ອງຖາມເອົາເຈົ້າຕົວນ້ອງເພິ່ນເອງເນາະ. ແຕ່ວ່າມາເຫັນເຮັດວຽກເຮັດງານມື້ນີ້ກະສຸດກິ່ງຕະລິ່ງແມວເລີຍແຫຼະພີ່ນ້ອງເອີຍເນາະ. ເອົາ ນີ້ນະພີ່ນ້ອງເນາະ ກະພູດຄຸຍນຳກັນບາດນີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ສຳລັບທາງທີ່ເຮົາຕິດຕາມຢູ່ໃນຕອນນີ້ກະຄືນີ້ແຫຼະພີ່ນ້ອງ ເພາະວ່າທາງຜູ້ໃຫຍ່ເພິ່ນມອບໝາຍມາໃຫ້ທາງບໍ່ຊຽງເນາະ ຝາກໃຫ້ມາຖາມ. ຖ້າວ່າບໍ່ມີຜູ້ໃຫຍ່ມອບໝາຍໃຫ້ ບໍ່ຊຽງກະອາດຈະບໍ່ຖາມດອກພີ່ນ້ອງເນາະ. ກະຄືຈຸດປະສົງຂອງທາງຜູ້ໃຫຍ່ເພິ່ນກະຢາກໃຫ້ເປັນໄປ ເພາະວ່າຕ່າງຄົນຕ່າງຂະຫຍັນເນາະ. ແຕ່ວ່າກະບໍ່ແມ່ນວ່າຊິເອົາປຶບປັບດອກພີ່ນ້ອງ ຖ້າລໍໃຫ້ປະມານ 2-3 ປີ ຫຼືວ່າຄົບຫາກັນໄປກ່ອນປະມານນີ້ເນາະ. ຖ້າວ່າເປັນໄປໄດ້ກະຄືຢາກໃຫ້ເປັນຄູ່ຄອງກັນຫັ້ນແຫຼະພີ່ນ້ອງເນາະ. ໂອ້ຍ ເອົາ ເບິ່ງກ່ອນບາດນີ້ເນາະ ຍັງໄດ້ພູດເບິ່ງນຳກັນ. ເອົາ ອັນນີ້ບໍ່ໄດ້ເວົ້າຫຍັງມາກມາຍພີ່ນ້ອງເນາະ ເບິ່ງເສື້ອຜ້າໜ້າແພ. ເອົາ ສະຫຼຸບແລ້ວນີ້ໄປເຮັດງານຫຍັງອັນນີ້? ເອົາ ໄລ່ມາໃຫ້ຟັງແດ່. ຫຼາຍຢ່າງເຮັດ. ງານກ່ຽວກັບຫຍັງ? ເອົາ ເຮັດມືກະເຮັດຫຼາຍຮ້ານ ວ່າຊອກດິນ ວ່າຄືອອກນັ້ນລະຕະມາອອກ. ຮະ? ງານກ່ຽວກັບຫຍັງກໍອ້າຍ? ທາງຫີນແດ່. ຫີນດຳຫັ້ນເດ້ ຫີນຖ່ານ. ໂອ້ ມັນຫຼາຍຢ່າງເຮັດ ມືກະປັດ. ທີ່ວ່າເຈົ້າໄປສະໝັກງານມື້ວານນີ້ບໍ່? ໂດຍ. ໄປສະໝັກແລ້ວແມ່ນມື້ນີ້ກໍໄປເຮັດເລີຍ? ແຕ່ມື້ວານນີ້ເຮົາເຮັດ ສະໝັກນັ້ນກໍເຮັດເລີຍ. ອໍ ສະໝັກນັ້ນແມ່ນເຮັດເລີຍບໍ່ມື້ວານນີ້? ໂດຍ. ລົງມືລຸຍເລີຍ? ໂດຍ. ອໍ ເບິ່ງກ່ອນ ຫາໝ່ອງນັ່ງກ່ອນ ມານັ່ງພີ້ກ່ອນກໍໄດ້. ດຽວຊຽງຊິນັ່ງນຳ. ອັນນີ້ກໍໄດ້ ອ່ະ ນັ່ງນີ້ກໍໄດ້ລະ ອ່ະ ນັ່ງນີ້ກໍໄດ້ ເອົາ ດຽວໄປເຊັງຊິນັ່ງນຳ. ໂອ້ຍ ເອົາ ເບິ່ງກ່ອນ ເອົາ ຫັນໜ້າມາພີ້ກັນນັ້ນ ຫັນໜ້າມາພີ້. ໂອ້ຍເນາະ ເອົາ ເອົາເດີພີ່ນ້ອງ ອັນວ່າເຮັດນີ້ວັນເດືອນເທົ່າໃດນີ້ ເຂົາເຈົ້າໃຫ້ນັ້ນລະ? ນີ້ຍັງບໍ່ຮູ້ຄືກັນ. ຫຶ? ເດືອນປະມານ ເດືອນວ່າບໍ່ໄດ້ຂາດກະປະມານເທົ່າໃດເດ້ 6 ລ້ານ. ເດືອນໜຶ່ງຫັ້ນບໍ່? ໂດຍ. ເລີ່ມ ອັນນ່າ ເລີ່ມຕົ້ນສະຕາດໄວ້ວ່າເດືອນໜຶ່ງນັ້ນ 6 ລ້ານ. ໂດຍ ບໍ່ໄດ້ຂາດ 6 ລ້ານ ເຂົາຂາດ. ຕ້ອງເຮັດຊຸມື້ບໍ່ນີ້ນະ? ໂດຍ. ອໍ ປະມານ 7 ໂມງ ເຂົ້າປະມານ 5 ໂມງນັ້ນແຫຼະ ຊິເລີກ. ເຂົ້າງານນັ້ນ 7 ໂມງ. ໂດຍ. ບັດນີ້ເລີກ 5 ໂມງແລງ. ໂດຍ. ປະມານເລີກກິນເຂົ້າ 11 ໂມງ. ກິນພັກກິນເຂົ້ານັ້ນ 11 ໂມງ. ໂດຍ. ເຂົ້າວຽກອີກແລ້ວຊະບັດນີ້ ບ່າຍໂມງ ແມ່ນບໍ່? ໂດຍ. ປ້າເນາະນີ້ ຊິລ້າງອອກຢູ່ບໍ່ນີ້? ເບິ່ງນະ ເຈົ້າເຮັດເບິ່ງຊິຢູ່ຫາມື ເບິ່ງພີ່ນ້ອງ ຈົນຂຽວ ຈົນແບບວ່າ ປ້າ ມີເຮົາລ້າງແລ້ວ. ອັນນີ້ລ້າງສະບູມາແລ້ວບໍ່? ຍັງບໍ່ໄດ້ລ້າງສະບູ ແຕ່ວ່າລ້າງນ້ຳເປົ່າເນາະ. ໂດຍ. ເບິ່ງໝົດ. ໂອ້ຍ ມື້ຕໍ່ມື້ຕ້ອງເຮັດແບບນີ້. ໂດຍ. ມື້ກໍເຮັດຢູ່ໃນນອກ ຢູ່ໃນແດດນັ້ນ ມື້ ມື້ກໍໃຫ້ປັດ. ອັນນີ້ເພິ່ນໃຫ້ເປັນເດືອນເລີຍເນາະ? ໂດຍ. ໃຫ້ເປັນເດືອນວ່າ ເລີ່ມຕົ້ນ 6 ລ້ານ ສົມມຸດ ໃຊ່ບໍ່ນະ? ໂດຍ. ແຕ່ວ່າອັນເຂົ້ານ້ຳເດ້ຊະ? ເຂົ້າເຮົາເອງ. ເຈົ້າຖືເຂົ້າຢູ່ພີ້ໄປກິນຢູ່ພຸ້ນແມ່ນບໍ່? ໂດຍ. ບັດນີ້ອັນວ່າເຮັດວຽກເຮັດງານຢູ່ຫັ້ນກໍຫຼາຍຄົນຢູ່ບໍ່? ໂດຍ ຫຼາຍຄົນ ວ່າມື້ເຂົາ ມື້ກໍເຂົາອອກ ມື້ເຂົາເຮັດເດ້. ຫຼາຍຄົນເຮັດວ່າ ບາງຄົນກໍໄປ ບາງຄົນກໍບໍ່. ອໍ ເນາະ ພີ່ນ້ອງ ເປັນຈັ່ງໃດເຮັດງານມື້ສອງ ເມື່ອຍຢູ່ບໍ່? ສຳລັບງານນີ້ໂອເຄຢູ່ບໍ່? ໂອເຄຢູ່. ບໍ່ໄດ້ເມື່ອຍບໍ່? ມັນເມື່ອຍເດ້ ວ່າມື້ກໍຕາກແດດ ມື້ກໍເຮັດ. ເອົາ ບໍ່ໄດ້ຢູ່ໃນຮົ່ມບໍ່? ບໍ່. ອໍ ມື້ກໍຢູ່ໃນແດດເດ້. ເປົານັ້ນ ເປົາວ່າເປົາໂຕໃຫຍ່ນັ້ນທີ່ເຂົາເຮັດ ເຂົາໃສ່ຢູ່ໃນດິນນັ້ນ. ອໍ ຕາກແດດເຮັດອີກເນາະ ແລ້ວກໍ ໂດຍ ຕ້ອງເບິ່ງພີ່ນ້ອງ ຕ້ອງແບບນີ້. ໂອ້ ຄິດເບິ່ງແລ້ວກໍຈິນຕະນາການເບິ່ງກໍ ໂອ້ ສຸດຫຼາຍເຕີບຢູ່ອັນນີ້ເນາະ. ເປັນຈັ່ງໃດຄືຢາກເລືອກໄປເຮັດງານແບບນີ້ ມີຄົນແນະນຳໄປບໍ່ ຫຼືວ່າເຈົ້າຢາກໄປເອງ? ບໍ່ ເຮົາຢາກເຮັດເອງ ຕັ້ງໃຈຊິເຮັດເອງ ວ່າຈັກໜ້ອຍກໍບໍ່ມີເຂົ້າກິນ ຊິຊື້ເຂົ້າ ຄ່າເສຍຄ່າໄຟຄ່ານ້ຳນັ້ນແຫຼະ. ແຕ່ວ່າງານນີ້ບໍ່ໄດ້ມີໃຜແນະນຳນະ ຄືຮູ້ວ່າເພິ່ນມີຫຍັງ ກໍເລີຍລອງໄປສະໝັກເບິ່ງ. ໂດຍ ໄປສະໝັກມື້ວານນີ້ ເຂົາວ່າເຂົາເອົາກໍໄປ. ໄປສະໝັກ ມັນກໍແມ່ນເຮັດມື້ວານນີ້ເລີຍ. ໂດຍ. ເລີ່ມແຕ່ມື້ວານນີ້ເລີຍເນາະ. ໂທ້ ເນາະ ໃຈສູ້ເນາະ ຍອມ ຍອມ ຍອດເລີຍ ເກັ່ງໆ. ວ່າຊິບໍ່ໄດ້ໄປສະໝັກນຳເຂົາ ວ່າຈັກໜ້ອຍບໍ່ມີເຂົ້າກິນນັ້ນແຫຼະ ເຂົ້າຊິລົງຊິໝົດແລ້ວ ເຂົ້າຊິໝົດ ວ່າແມ່ເຮົາໄປຫາໜໍ່ໄມ້ ມີແຕ່ຊື້ເຂົ້າກະໂລກິນ. ຢ້ານບໍ່ພໍ. ໂດຍ ວ່າເຮັດໄຮ່ຍັງ ເຂົ້າຍັງບໍ່ພຽງພໍ ມັນບໍ່ຮອດ 1 ປີຊິກິນ. ຕ້ອງໄປຫານັ້ນແຫຼະຊິໄດ້ ຈັກໜ້ອຍຄ່າເສຍຄ່າໄຟຄ່ານ້ຳວ່າບໍ່ມີແລ້ວແຫຼະຊິຈ່າຍ ແລ້ວກໍຊິເສຍຫຍ້າເຂົ້າອີກ. ກໍເລີຍເລືອກຫາເຮັດວຽກແບບນີ້ເບິ່ງເນາະ. ໂດຍ. ສ່ວນຫຼາຍກໍຈະຫາແຕ່ໜໍ່ໄມ້ ຫາຂອງປູກຂອງຝັງເນາະ ໄປຂາຍຕະຫຼາດ ໂດຍ ຕະລີ ຕາມທີ່ເຮົາຕິດຕາມມາ. ມື້ນີ້ກໍເປັນສາວໂຮງງານແຫຼະພີ່ນ້ອງ ບໍ່ແມ່ນສາວໂຮງງານຫຍິບຜ້າແລ້ວ ເປັນສາວໂຮງງານແບບ ຈັກຊິເວົ້າກ່ຽວກັບອີ່ຫຍັງພີ່ນ້ອງ ຄັນຊິເວົ້າກັນແບບ ມັນຫຼາຍຢ່າງເດ້ ມັນຫຼາຍຢ່າງເນາະ ແຕ່ວ່າມັນເປັນສານເຄມີແມ່ນບໍ່ລະ? ໂອ້ຍເນາະ ເສື້ອຜ້າໜ້າແພ ໂອ້ ສຸດໆເລີຍພີ່ນ້ອງເອີຍ. ເອີຍ ເອົາ ດຽວຕາມນັ້ນແຫຼະເນາະ. ເຈົ້າໄດ້ເບິ່ງຄລິບນ້າບ່າວຢູ່ບໍ່? ພໍໄດ້ຮູ້ເລື່ອງລາວຢູ່ບໍ່? ຈັກເລັກຈັກນ້ອຍ. ເຮົາເຂົ້າຢູ່ນັ້ນບໍ່ໄດ້ ເຂົ້າຢູທູບບໍ່ໄດ້ ມັນລັອກແລ້ວ. ອໍ ເຂົ້າຢູທູບບໍ່ໄດ້. ໂດຍ. ອໍ. ຄືບໍ່ໄດ້ເບິ່ງແລ້ວດຽວນີ້ເນາະ. ໂດຍ. ແຕ່ວ່າໂທລະສັບນີ້ໂທໄດ້ຢູ່? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ໜ້າຈະກ່ຽວກັບ Gmail ຫັ້ນແຫຼະ Gmail ມັນລົ້ມ ເຮົາຕ້ອງໄປໃຫ້ທາງຮ້ານໃຫ້ເຂົາສະໝັກໃຫ້ໃໝ່. ໂດຍ. ຍັງບໍ່ມີເງິນນັ້ນແຫຼະ. ຈັ່ງເບິ່ງໄດ້ເນາະ. ໂດຍ. ໂດຍ ໂດຍ ເອົາ ດຽວບໍ່ຊຽງຊິຖາມກ່ອນເນາະ. ໂດຍ. ອັນນີ້ຄືຕາມຈຸດປະສົງຂອງທາງຜູ້ໃຫຍ່ ທາງຜູ້ໃຫຍ່ເພິ່ນເຫັນດີຄວາມຊອບນຳ ແລ້ວກໍທາງປ້າລຸງພີ່ນ້ອງ FC ເຮົາ ກະສ່ວນຫຼາຍກະເຫັນດີນຳເບິດຫັ້ນແຫຼະ ແຕ່ວ່າສ່ວນໜ້ອຍກະຄືເລື່ອງອັນນ່າ ທາງນ້ອງເພິ່ນກະຫາກະໃຫຍ່ກະແມ່ນ ແຕ່ວ່າເຮົາກະບໍ່ແມ່ນວ່າຊິໃຫ້ປຶບປັບເລີຍພີ່ນ້ອງ ຄືຢາກໃຫ້ຄົບຫາກັນເນາະ. ພໍດີວ່າມີອັນນ່າ ທາງຜູ້ໃຫຍ່ແຫຼະເພິ່ນຖາມອ້າຍມື້ວານນີ້ ອ້າຍເອົານ້ອງສອນໄປຕັດຫຍ້າຢູ່ເຮືອນ ແລ້ວບັດນີ້ທາງຜູ້ໃຫຍ່ເພິ່ນກໍເລີຍຖາມວ່າ ລອງຖາມນ້ອງສອນເບິ່ງຢູ່ ລາວມີຜູ້ສາວບໍ່ຫັ້ນນະ. ນ້ອງສອນວ່າບໍ່ໄດ້ມີ. ອ້າຍກໍເລີຍເວົ້າແຊວໆໃສ່ວ່າ ມີຜູ້ໃຫຍ່ວ່າ ຖ້າວ່າເຈົ້າເອົາກັບນີ້ ກັບນ້ອງມາຍນີ້ ຜູ້ໃຫຍ່ເພິ່ນຊິຊ່ອຍຄ່າສິນສອດຫັ້ນນະ. ແຕ່ວ່າທາງນັ້ນນະ ອ້າຍຖາມແລ້ວ ລາວວ່າໂອເຄ ລາວວ່າ. ເຈົ້າເຫັນຢູ່ບໍ່ນ້ອງສອນ? ເຫັນ. ຮະ? ເຫັນ. ອັນທີ່ວ່າມາມອບລົດຈັກໃຫ້ເຈົ້າຕອນນັ້ນນະແຫຼະ ຜູ້ນັ້ນແຫຼະເນາະ? ໂດຍ. ເປັນຈັ່ງໃດ? ອ້າຍຖາມກ່ອນໄດ໋ ແຕ່ວ່າເຈົ້າຈະມີຜູ້ບ່າວຫຍັງກໍບໍ່ຮູ້ແຫຼະ ເຈົ້າມີຜູ້ບ່າວຢູ່ບໍ່? ບໍ່ມີ. ເອົາດີໆໄດ໋ ມີຢູ່ບໍ່? ບໍ່ມີ ມີແຕ່ ຮະ? ມີແຕ່ຄົນຄຸຍຊື່ໆ. ມີແຕ່ຄົນຄຸຍຊື່ໆ. ເອົ້າ ຄົນຄຸຍກໍຕ້ອງເປັນຜູ້ບ່າວເດ້ເນາະ ແມ່ນບໍ່? ທັກຫຼິ້ນນຳກຸ່ມນັ້ນແຫຼະ ບໍ່ຫຼິ້ນ. ອັນນີ້ຖາມກ່ອນ ອັນນີ້ອ້າຍ ທາງບໍ່ຊຽງບໍ່ໄດ້ວ່າໃຫ້ເປັນອັນນັ້ນແນວນີ້ເດີ ເພິ່ນຖາມຊື່ໆ. ແຕ່ວ່າຄືຈຸດ ຖ້າວ່າຢາກໃຫ້ເປັນໄປໄດ້ນະ ທາງນັ້ນກໍຂະຫຍັນ ທາງນີ້ກໍຂະຫຍັນ ຊ່ອຍໆກັນ ຊ່ອຍໆວຽກຫັ້ນນະ ຊ່ອຍວຽກໃນເຮືອນຊານຂອງທາງນ້ອງສອນ ໜຶ້ງເຂົ້າໜຶ້ງນ້ຳ ຫຼືວ່າຫຍັງຕ່າງໆຫັ້ນແຫຼະ ປະມານນີ້. ມີຜູ້ບ່າວແລ້ວບໍ່? ຖາມອີກກ່ອນ ຈັກຊິຖາມນ້ອງເພິ່ນແນວໃດເດ້ ບໍ່ຊຽງກະບໍ່ເຄີຍແບບນີ້ຈັກເທື່ອພີ່ນ້ອງເອີຍ. ນ້ອງເພິ່ນກະຫາກະໃຫຍ່ແດ່ເນາະ ອັນນ່າ ກັບ ເປັນຈັ່ງໃດພີ່ນ້ອງ ຄືເຮົາຕັດສິນໃຈແລ້ວວ່າຖ້າ ຄືນ້ອງສອນເພິ່ນກໍຂະຫຍັນ ທາງນີ້ກໍຂະຫຍັນ ເລີຍຕັດສິນໃຈວ່າລອງເວົ້າໃນເຄສແບບນີ້ເບິ່ງ ເປັນຈັ່ງໃດກໍແລ້ວແຕ່ນະພີ່ນ້ອງ ໃຫ້ຈົບນຳກັນເລີຍ. ນ້ອງສອນນີ້ເຈົ້າວ່າໂອເຄຢູ່ບໍ່ ຖ້າເປັນຄອບຄົວນີ້ ຖ້າວ່າເປັນຜູ້ບ່າວຫຍັງຊີ້ນີ້? ໂອເຄຢູ່ ແຕ່ສຳລັບເຮົາວ່າຍັງເຮັດວຽກຊ່ອຍພໍ່ແມ່ ວ່າເຮົາຍັງບໍ່ໄດ້ໂຕເດ້. ອາຍຸປະມານ 15 ນັ້ນ ວ່າຢາກເຮັດວຽກ ວ່າຊິເຮັດງານເຮັດນີ້ແລ້ວແຫຼະ. ຍັງບໍ່ຢາກໄດ້. ເອົາງ່າຍໆຊະ ຄືເຮົາຫາກະໃຫຍ່ແລ້ວ ເຮົາຍັງບໍ່ທັນພ້ອມມີຄອບຄົວເນາະ. ໂດຍ. ແຕ່ວ່າຖ້າໃຫ້ຄົບຫາກັນກ່ອນປະມານຈັກ ເຈົ້າອາຍຸ 18 19 ຫຼືວ່າ 20 ຫຍັງຊີ້ນີ້ ເຈົ້າກໍຊິຄົບຄຸຍ ລອງຄົບຄຸຍກັນເບິ່ງບໍ່? ຍັງບໍ່ຮູ້ຄືກັນ ຍັງບໍ່ຮູ້. ທາງນັ້ນກໍຈັກໄດ້ແລ້ວ ທາງນ້ອງສອນກັບພີ່ນ້ອງຖາມເລື່ອງນີ້ກໍບິດຊ້າຍບິດຂວາຢູ່ມື້ເຊົ້ານີ້ກໍ ວ່າຍັງເຮັດວຽກ ວ່າຍັງບໍ່ໄດ້ໂຕ ວ່າເຮັດວຽກມັນ ວ່າບາງເມື່ອຍກໍພັກຜ່ອນເດ້ ວ່າເຮັດວຽກນັ້ນ ເຮັດວຽກຍັງຢາກຊ່ອຍພໍ່ແມ່ນັ້ນ ຢາກຢູ່ນຳພໍ່ແມ່ກ່ອນ. ຍັງບໍ່ຢາກໄດ້ມີຄອບຄົວ. ເອົາ ຕອນນີ້ຄືຍັງບໍ່ພ້ອມເນາະ. ໂດຍ. ຍັງບໍ່ພ້ອມທີ່ຈະມີຄອບຄົວທາງນ້ອງເພິ່ນນະພີ່ນ້ອງເອີຍ ເພາະວ່າຄືຍັງຢາກຫາຢູ່ຫາກິນ ຫາໃນຄອບຄົວຢູ່ແລ້ວເນາະ. ແຕ່ວ່າ 17 18 19 20 ນີ້ ຄືຢູ່ໃນຊ່ວງອັນກະອາຍຸກະຫຼາຍເຕີບແລ້ວເນາະ. ໂດຍ ຍັງບໍ່ຮູ້ຄືກັນ. ໂດຍ ເອົາ ຕອນນີ້ຄືເອົາງ່າຍໆຊະ ມີແຕ່ຫາອັນຄຳຕອບສັ້ນໆເລີຍຊະ ເອົາ ຍັງຢາກເຮັດວຽກເຮັດງານເນາະ. ເຮັດວຽກເຮັດງານ ເຮັດງານວ່າຢາກຢູ່ນຳພໍ່ແມ່ ຍັງບໍ່ຮູ້ຄືກັນວ່າ. ຖ້າວ່າ ດຽວ ຖ້າວ່າເຈົ້າຊິຄົບຫາຄຸຍກັນກະລອງເບິ່ງ ມັນກໍບໍ່ໄດ້ເສຍຫາຍກັນນັ້ນແຫຼະ ວ່າຄັບນີ້ຄົບນະ ເວົ້ານິໄສໃຈຄໍກັນປະມານຈັກປີສອງປີ ຖ້າວ່າໂອເຄກໍຈັ່ງມາຂໍກັນຈັ່ງຊີ້ນະ ບໍ່ແມ່ນວ່າຊິໃຫ້ມາເອົາປຸບປັບໂລດ ຄືເພິ່ນຢາກໃຫ້ຄົບຫາກັນກ່ອນຈັ່ງຊີ້ນະ. ຍັງບໍ່ຮູ້ຄືກັນ. ຍັງບໍ່ຮູ້ເນາະ. ໂດຍ. ຈັກຊິຖາມແນວໃດແລ້ວ ບໍ່ເສຍກັນ. ເອົາ ປະມານນີ້ແຫຼະຊັ້ນເນາະ. ເອົາ ຕັ້ງໃຈເຮັດວຽກເຮັດງານກ່ອນດີກວ່າເນາະ. ໂດຍ. ຕັ້ງໃຈເຮັດວຽກເຮັດງານດີກວ່າ ວ່າຍັງ ເຮັດງານ ວ່າມີຄົນວ່າຊິມັກງານ ໄດ້ສະໝັກງານນຳເຂົາ. ຊິຫາເງິນລະ ຊິໃຫ້ວ່າ ຊິຊື້ເຂົ້າກິນນີ້. ແມ່ນ. ບໍ່ເຫັນພໍ່ແມ່ວ່າ ຢູ່ໃນເຮືອນນັ້ນ ເຂົາບໍ່ໄດ້ຢູ່ເຮືອນຊື່ໆ ມີແຕ່ໄປນັ້ນແຫຼະ ໄປຫາໜໍ່ໄມ້ ມີແຕ່ຂອງຂາຍ ທີ່ຊື້ເຂົ້າກິນ. ກໍເລີຍຢາກຊ່ອຍກັນຫັ້ນແຫຼະເນາະ. ໂດຍ ຕ້ອງເຮົາວ່າພໍ່ແມ່ເຮັດວຽກຢູ່ເຮືອນ ວ່າເຮົາຕ້ອງໄປຫາເງິນທີ່ໃສ່ນ້ຳມັນລົດນັ້ນແຫຼະ ຊິໄປຢູ່ໃນພູ ແຕ່ບໍ່ມີນ້ຳມັນລົດນັ້ນມັນຍາກເດ້ ມັນໄກແຮງ. ປະມານຍ່າງຮອດປະມານ 8 ໂມງນັ້ນ. ໂດຍ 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 ເອົາງ່າຍໆ ຕອນນີ້ກໍຄືຄວາມຄິດນີ້ ເລື່ອງຄອບຄົວນີ້ຢູ່ຂ້າງຫຼັງເລີຍດຽວນີ້ເນາະ. ໂດຍ ບໍ່ໄດ້ຄິດຫຍັງພີ່ນ້ອງ ມີແຕ່ຢາກສ້າງຫາລ້ຽງຄອບຄົວ ຫຼືວ່າຢາກມີເປັນຂອງຕົວເອງກ່ອນເນາະ. ໂດຍ ວ່າຊິມີເງິນວ່າປະມານ 3 ເດືອນ 4 ເດືອນ ຕ້ອງໄປຫາເງິນນັ້ນລະ ຊິໄດ້ທີ່ຊື້ໄມ້ຊີນັ້ນແຫຼະ. ເຫັນແມ່ເຮົາເມືອມີແຕ່ຕຳເຂົ້າ ເມືອແຕ່ ຊື້ຫຍັງເກາະ? ຮະ? ໄມ້ຊີ ສີເຂົ້ານັ້ນ. ເຄື່ອງສີເຂົ້າ? ໂດຍ. ອໍ ເຄື່ອງສີເຂົ້າແບບມັນ ໂອ້ ຄືບໍ່ຊຽງເຫັນຢູ່ເຮືອນທາງນ້ອງສອນປັ່ນມື້ວານນີ້ ເຄື່ອງສີເຂົ້າຂະໜາດນ້ອຍ. ວ່າເຫັນແມ່ເມືອແຕ່ໄປຫາໜໍ່ໄມ້ ເມືອແຕ່ໄປເສຍເຂົ້າເສຍຫຍ້າ ວ່າມີແຕ່ຕຳເຂົ້າ ມັນເມື່ອຍ. ຕຳເຂົ້າຕະຫຼອດເນາະ. ໂດຍ. ຄັນວ່າໄປສີນຳເຂົາເຈົ້ານີ້ ເຂົາເຈົ້າເອົາສອບເທົ່າໃດຊະດຽວນີ້ນະ? ປະມານ ຍັງບໍ່ຮູ້ຄືກັນ ແຕ່ເຮົາບໍ່ມີເຂົ້າ ບໍ່ເຄີຍສີແລ້ວ. ເຕັມທີ່ນີ້ ແຕ່ກ່ອນນີ້ເທົ່າໃດກໍ? ແຕ່ກ່ອນນັ້ນ 20 ພັນ. ແຕ່ກ່ອນນະ 20 ພັນຕໍ່ສອບໜຶ່ງເນາະ. ໂດຍ. ກໍເລີຍບຸກເບີກຢາກເຮັດວຽກນັ້ນ ຄືຖ້າໄດ້ເງິນກໍແມ່ນຊິຊື້ໂຮງສີເຂົ້າ. ໂດຍ. ໂອ້ ຖ້າໄດ້ໂຮງສີເຂົ້ານີ້ ທາງແມ່ນີ້ກໍສະບາຍແລ້ວເນາະ ລາວບໍ່ໄດ້ຕຳເຂົ້າເນາະ. ເຫັນພໍ່ແມ່ວ່າ ເມືອແຕ່ໄປຫາໜໍ່ໄມ້ ວ່າເມືອແຕ່ໄປເສຍຫຍ້າ ເມືອແຕ່ໄປຮັບຈ້າງເຂົາ ເມືອນັ້ນປະມານຄ່ຳກໍຕຳ ປະມານ 6 ໂມງກໍຕຳເຂົ້າ. ລາວບັດຍັງຈ່ອຍຊ້ຳແມ່ເນາະ. ໂດຍ. ມີໂລກປະຈຳໂຕຢູ່ເດ້ ບາງຫັ້ນນະເນາະ. ໂດຍ. ເອົາ ດີແລ້ວ ດີແລ້ວຊັ້ນເນາະ. ນ້ອງເພິ່ນເວົ້າມາແບບຊີ້ກະ ຫຼັກໆເດ້ກະດີແລ້ວພີ່ນ້ອງ ເພາະວ່າຫາກະອາຍຸ 15 ໃຫ້ອາຍຸຫຼາຍກ່ອນ ແລ້ວກະໜຶ່ງມາໃຫ້ຫາປະສົບການກ່ອນເນາະ ກ່ອນຈະມີຄອບມີຄົວ. ພໍດີແລ້ວ ແຕ່ວ່າທາງຜູ້ໃຫຍ່ເພິ່ນກໍຄືບໍ່ແມ່ນວ່າຊິໃຫ້ປຸບປັບດອກພີ່ນ້ອງ ເພິ່ນຢາກໃຫ້ຄົບຫາຄຸຍກັນກັບທາງນ້ອງສອນກ່ອນ. ວ່າເປັນໄປໄດ້ ຖ້າວ່າຄົບຫາຄຸຍ ຖ້າວ່າໂອເຄກັນ ກໍແມ່ນຮັກແພງກັນ ກໍມາສູ່ຂໍ ກໍເປັນລູກເປັນເມຍ ສ້າງຄອບຄົວກັນ. ແຕ່ວ່າຖ້າບໍ່ໄດ້ກໍບໍ່ເປັນຫຍັງຫັ້ນນະ. ແຕ່ວ່າຖ້າເປັນໄປໄດ້ ທາງຜູ້ໃຫຍ່ເພິ່ນນີ້ ເພິ່ນຊິຊ່ອຍຄ່າສິນສອດ ຫຼືວ່າຊ່ອຍຄ່າຈັດງານແຕ່ງຫຍັງປະມານນີ້ແຫຼະ. ອ້າຍກໍເລີຍຕ້ອງມາຖາມຫັ້ນນະ ເພາະເປັນຫຍັງ ອ້າຍກໍ ເພາະວ່າມັກໂຕສອງຄົນຄືກັນເດ້ ມັກຄວາມຂະຫຍັນ ຖ້າເປັນໄປໄດ້ກໍດີນະ. ປົກກະຕິອ້າຍຊິບໍ່ໄດ້ຮັບເຄສແບບຊີ້ເດ້ ໂອ້ຍ ຍາກເດ້ ບໍ່ໄດ້ນັ້ນເດ້ ບໍ່ໄດ້ຖາມເດ້ ເພາະວ່າເຫັນດີນຳ. ແຕ່ວ່າເຈົ້າຕັດສິນໃຈໄວ້ຊີ້ກໍດີລະ ເພາະວ່າໜຶ່ງມານີ້ອາຍຸສ່ຳນີ້ ຖ້າເຮົາເອົາປຶບປັບປະມານ 15 16 ນີ້ ລາງເທື່ອມັນມີບັນຫາຫຍັງມາ ອາຍຸຍັງນ້ອຍນີ້ ປະຖິ້ມປະຮ້າງກັນນີ້ ມັນກໍລຳບາກເນາະ. ໂດຍ. ເຕັມທີ່ກໍ 20 ປາຍ ຫຼືວ່າຫາປະສົບການກ່ອນ ຫາເງິນຫາຄຳໃຫ້ມັນໄດ້ຈັກໄລຍະໜຶ່ງກ່ອນ ແລ້ວຈັ່ງເອົາລູກເອົາເມຍເນາະ ມັນຈັ່ງສະບາຍ. ກັບໜຶ່ງມາເຮົາກໍຍັງບໍ່ທັນໄດ້ດິ້ນໄດ້ຫົວເນາະ ຄັນຊິເວົ້າກໍໃຫຍ່ ນ້ອງເພິ່ນຫາກໍໃຫຍ່ປີນີ້ແຫຼະພີ່ນ້ອງ ເຕັມທີ່ປີທີ່ແລ້ວນັ້ນ ຫາບໜໍ່ໄມ້ຂາຍຍັງຜູ້ນ້ອຍໆຢູ່ເນາະ. ໂດຍ. ແຕ່ວ່າເຮັດວຽກເກັ່ງ ລາວຫາກໍເລີ່ມເປັນສາວປີນີ້ ຄັນຊິເວົ້າກັນ. ເອົາແຫຼະເນາະ ໄດ້ຄຳຕອບທາງນ້ອງເພິ່ນແດ່ເດີພີ່ນ້ອງເດີເນາະ. ອັນນີ້ກໍໜ້າຈະປະມານນີ້ຊະພີ່ນ້ອງເນາະ. ມີແຕ່ວ່າເຮົາກໍຈະມາຕິດຕາມເບິ່ງຄວາມຂະຫຍັນຂອງທາງນ້ອງເພິ່ນ ເລື່ອງຄົບຫາຄຸຍນຳກັນນີ້ກໍບໍ່ຮູ້ເນາະ. ບໍ່ຮູ້ຄືກັນ. ເຄີຍລົມຜູ້ບ່າວຢູ່ບໍ່? ເຄີຍລົມຜູ້ບ່າວຢູ່ບໍ່ ກັບມາ? ມີແຕ່ຫຼິ້ນນຳກຸ່ມ. ຫຼິ້ນນຳກຸ່ມ. ກຸ່ມນີ້ແບບກຸ່ມຜູ້ບ່າວບໍ່? ກຸ່ມທາງເພື່ອນ ມີແຕ່ໝູ່. ອໍ ກຸ່ມໝູ່ຄູ່ແບບຜູ້ຍິງຜູ້ຊາຍຫຍັງຊີ້ບໍ່? ໂດຍ. ແບບວ່າບໍ່ແມ່ນກຸ່ມ ຖ້າແບບຄຸຍແບບໂທຫຼິ້ນນຳຜູ້ບ່າວແບບໂດຍຕົງເລີຍຈັ່ງຊີ້ມີຢູ່ບໍ່? ບໍ່ມີໃຜໂທ. ບໍ່ມີບໍ່? ໂດຍ. ໂອ້ ຍັງບໍ່ທັນໄດ້ຄຸຍຜູ້ບ່າວນະ ຄັນຊິເວົ້າກັນເນາະ. ໂດຍ. ຄັນມີຜູ້ບ່າວສ່ວນໂຕກະ ຮັລໂຫຼ. ໂອ້ຍ ເຈົ້າຢູ່ໃສນີ້ ຄິດຮອດເດີ ຊິປະມານນີ້ນະ. ເອົາ ຊັ້ນແຫຼະຊະເນາະ ດຽວຄ່ຳມືດແລ້ວພີ່ນ້ອງເອີຍ ມີແຕ່ວ່າເຮົາໄດ້ຄຳຕອບນຳກັນແລ້ວ ດຽວຕິດຕາມທາງນ້ອງເພິ່ນ ເລື່ອງວຽກເລື່ອງງານເນາະ. ມື້ເຫັນມື້ນີ້ກໍສະພາບເບິ່ງພີ່ນ້ອງເອີຍ ເສື້ອຜ້າໜ້າແພ ໂອ້ຍ ສຸດຍອດເລີຍ. ຕື່ນແຕ່ມື້ອື່ນປະມານແຕ່ 5 ໂມງນັ້ນແຫຼະ. ແຕ່ລະມື້ນີ້ຕ້ອງເລີ່ມຕື່ນ 5 ໂມງນະບັດນີ້ເນາະ. ໂດຍ. ເພາະວ່າເລີ່ມເຂົ້າງານນັ້ນ 7 ໂມງ. ໂດຍ ຮອດຢູ່ງານປະມານ 6 ໂມງເຮົາໄປ. ເພາະອັນແຕ່ນີ້ໄປນີ້ ຈາກບ້ານພູລວນນີ້ກໍຫຼາຍຫຼັກຢູ່ເດ້ເນາະ. ໂດຍ ເມືອກິນເຂົ້າຢູ່ເຮືອນປ້າເຮົານັ້ນແຫຼະ ເຮົາກິນເຂົ້າ. ເອົາກິນເຂົ້າຢູ່ເຮືອນປ້າຢູ່ພຸ້ນ. ຢູ່ນັ້ນແຫຼະ ແບບວ່າເຮົາຖືເຂົ້າເຮົາຢູ່ນີ້. ເພາະວ່າອັນບໍ່ໄດ້ໄກເດ້ເນາະ. ຢ້ານມັນບໍ່ທັນຊິໄປ. ຕ້ອງໄປກິນເຂົ້າຢູ່ພຸ້ນເນາະ. ໂດຍ. ໂອ້ ເອົາ ສາວພີ່ນ້ອງ ລຸ້ນຊົມເບິ່ງນຳກັນເນາະ. ວຽກງານແບບນີ້ ວ່າຊິສູ້ຮອດມື້ໃດພີ່ນ້ອງ ຫຼືວ່າຊິຖອຍ ຫຼືວ່າຈັ່ງໃດ ກະຂຶ້ນຢູ່ກັບເຈົ້າຫັ້ນແຫຼະເນາະ. ໂດຍ. ຖ້າເຮົາຄິດວ່າງານແບບນີ້ເຮົາສູ້ເຕັມທີ່ແລ້ວ ຖ້າວ່າມັນບໍ່ໄຫວ ເຮົາເມື່ອຍ ສຸຂະພາບຮ່າງກາຍເຮົາ ເຮົາສູ້ໄປແຫຼະ ຮູ້ສຶກວ່າຮ່າງກາຍມັນຈ່ອຍຜອມໆລົງແຫຼະ ຖອຍອອກມາກ່ອນເດີຫຼ້າເດີ. ມັນບໍ່ຄຸ້ມເກີນ ມັນເອົາແຮງເຜົາຜານໄດ້ ເຮົາກໍແມ່ນຢູ່ ເຮົາຢາກໄດ້ ແຕ່ວ່າຖ້າມັນບໍ່ຄຸ້ມ ເຮົາກໍຖອຍກ່ອນເນາະ. ໃຫ້ວ່າລອງສູ້ເບິ່ງສັກຕັ້ງເບິ່ງກ່ອນເນາະ. ໂດຍ. ເພື່ອຄວາມ ສູ້ໄປກ່ອນ ຍັງແຕ່ສອງມື້ເຮົາເຮັດ. ຫາກໍໄດ້ສອງມື້ນີ້. ໂດຍ. ນີ້ເນາະພີ່ນ້ອງເອີຍ. ເຮົາຕິດເລີຍສາຍຕົວນີ້ ຄ້າຍໆຄືສີເນາະ. ໂດຍ. ຫົກສະບູນີ້ຊິອອກບໍ່ນີ້? ມັນຍາກອອກຕ້ອງສຸກ. ໂອ້ຍ ຊິບໍ່ໄດ້ກິນເຂົ້າກັບສີເພິ່ນບໍ່ບາດນີ້? ລ້າງມັນບໍ່ໄດ້ອອກ. ເຈົ້າແວ່ເບິ່ງ ຊິແວ່ຊິເບິ່ງພີ່ນ້ອງ ເບິ່ງຄົນລະເລື່ອງກັນເລີຍນະ. ຖົງມືບໍ່ໄດ້ມີບໍ່? ມີເດ້ ແຕ່ມັນ ກະສອດຄືເກົ່າ. ໂດຍ. ນີ້ໃສ່ສຳລານມັນສອດ. ໂດຍ ໂດຍ ໂດຍ. ເອົາ ເລີ່ມຕື່ນແຕ່ 5 ໂມງ. ໂອ້ຍ ບາດນີ້ຊິເຫັນຄົນນັ້ນຫຸ່ນດີບາດນີ້ແຫຼະ ບາດນີ້ເນາະ ຊິຈ່ອຍເທົ່ານັ້ນແຫຼະ. ມາຮອບໜ້ານີ້ ຈະວ່າລົ້ມຫຼືບໍ່ຈັກ ຫຸ່ນດີເດ້ນີ້. ໂອ້ໂຫ ຕື່ນເລິກລຸກເຊົ້າ ຕື່ນເລິກລຸກເຊົ້າ ຕື່ນເລິກລຸກເຊົ້າ. ເພາະວ່ານ້າບ່າວເຄີຍເຮັດງານແບບຊີ້ ແຕ່ກ່ອນນ້າບ່າວເຮັດງານຊີ້ກະຕື່ນຕັ້ງແຕ່ຕີ 5 ໄປຈັດເຄື່ອງນັ້ນ 6 ໂມງ ຕັ້ງແຕ່ຕີ 5 ເລີ່ມ ແລ້ວກໍເລີກ 10 ໂມງກາງຄືນອີກໄດ໋. ປ້າ ຈົນຊິລົ້ມ ງານເດືອນໜຶ່ງນະ ຈົນ ໂອ້ຍ ທົນໄດ້ແນວໃດ ເມື່ອຍແຮງ. ຍັງບໍ່ຮູ້ຄືກັນ ທົນຍັງບໍ່ຮູ້. ເຮົາຕ້ອງອົດທົນນັ້ນແຫຼະ. ເອົາ ສູ້ຕໍ່ໄປ ບໍ່ສູ້ ລອງເບິ່ງເນາະ. ອັນນ່າ ຄັນວ່າເຮົາບໍ່ເຮັດ ເຮົາກໍບໍ່ຮູ້ເນາະ. ໂດຍ ຖ້າເຮົາບໍ່ຫາ ເຮົາກໍບໍ່ໄດ້. ຖ້າເຮົາບໍ່ສູ້ ເຮົາກໍບໍ່ມີເນາະ. ໂດຍ ມີແຕ່ໄປຫາງານອີກ ວ່າຊິໄປຫາໜໍ່ໄມ້ ມັນບໍ່ມີຫຼາຍເດ້ ເຂົາຊື້ສົ່ງ. ເພາະໄດ້ເງິນມັນບໍ່ໄດ້ຫຼາຍ ໄດ້ແຕ່ 150,000 ສ່ຳນັ້ນນັ້ນແຫຼະ. ເອົາ ລອງສູ້ໆເບິ່ງເນາະນ້ອງເນາະ. ບໍ່ໄດ້ເຫັນແລ້ວເລັບ. ໂອ້ຍ ໂພດໂພນີ້ ຈົນເລັບມືຈົນວ່າໄປເບິດເນາະ. ໝົດດຳແລ້ວ. ໂອເຄຊະເນາະ ໄປ ດຽວຍ່າງໄປລົດບໍ່ຊຽງກໍໄດ້ ໄປເອົາອັນແນວຢູ່ແນວກິນກ່ອນ ຂອງຝາກຂອງຕ້ອນກ່ອນເນາະ. ໂດຍ. ໄປພີ່ນ້ອງເອີຍ ມັນມືດແລ້ວເນາະ ນ້ອງເພິ່ນຫາກະມາ. ໂອ້ ໂພດໂພນີ້ເນາະ ເບິ່ງແດ່ ເສື້ອແຕ່ກ່ອນນີ້ສີແດງບໍ່? ໂດຍ. ບັດນີ້ກາຍເປັນສີຫຍັງບັດນີ້? ເປັນສີດຳ. ສີດຳເດ້. ຊົງນີ້ກໍຄືກັນ. ໂອ້ ເປັນສີດຳໝົດແລ້ວ. ຊົງນີ້ແຕ່ກ່ອນກໍສີດຳບໍ່? ບໍ່ແມ່ນ ສີຫຍັງ? ສີຂາວ. ຊົງລະສີຂາວ. ໂດຍ. ກັບມານະເປັນສີນີ້ເລີຍ. ຄົນແລ້ວບັດນີ້ ຄືກັນນັ້ນແຫຼະ. ຄົນກໍດຳ ແຕ່ເທື່ອນີ້ອີກມັນດຳກວ່ານີ້ອີກ. ດີແຕ່ວ່າໜ້າລາວຄັນດຳນີ້ເລີຍ ຍິ້ມອອກມານີ້ຂາວແຕ່ແຂ້ວເນາະ. ເຮົາລ້າງແລ້ວໜ້າເຮົາ. ອໍ ອັນນີ້ລ້າງນະບໍ່ນີ້ນະ? ລ້າງແລ້ວ ບໍ່ໄດ້ລ້າງກໍດຳກວ່ານີ້. ຄັນວ່າບໍ່ໄດ້ລ້າງນີ້ຍັງໜັກກວ່ານີ້. ໂດຍ. ປໍ ພີ່ນ້ອງເອີຍ ສຳມັນວ່າແຕ່ບໍ່ຮູ້ເດ້ ນຳໝູ່ນັ້ນແຫຼະ ຊິນຳພາເຮົາ. ບໍ່ຮູ້ພາສາຈີນເວົ້າໄດ້ ໄດ້ເຂົາເວົ້າ. ເອົາ ເປັນຄົນຈີນຊັ້ນບໍ່? ໂດຍ. ບໍ່ໄດ້ມີນາຍໜ້າຄົນລາວບໍ່ຊະ? ຄົນລາວສອງຄົນເດ້. ອໍ ສອງຄົນ. ໂດຍ. ໂອ້ ໃຄຢູ່ສາມີຄົນລາວນາຍໜ້າ ພໍໄດ້ເວົ້າວຽກງານໄດ້ແດ່ເນາະ. ໂດຍ. ໂອ້ໂທ້ ເອົາ ອັນນີ້ໄປກັບບໍ່ໄດ້ນອນເນາະ. ໂດຍ. ວ່າຈັກໜ້ອຍກໍໄປໂຮມມັດສະການແດ່ ເມື່ອແຕ່ນັ້ນ. ມັນນອນຢູ່ເຮືອນ ບໍ່ໄດ້ນອນຢູ່ນັ້ນ. ເນາະ ວັນອັນນີ້ເດ້ສະ ວັນເສົາ ຫຍັງເກາະ ວັນທິດ ວັນທິດນີ້ເຈົ້າກໍຢຸດບໍ່? ບໍ່ ເຂົາບໍ່ໄດ້ໃຫ້ຢຸດເດ້. ຕ້ອງໄປບໍ່? ໂດຍ. ອໍ ວັນເສົາ ວັນທິດນີ້ກໍຕ້ອງໄປເຮັດຕະຫຼອດເລີຍນີ້ເນາະ. ໂດຍ ຕອນແລງກໍໄປໂຮມມັດສະການ. ໂອ້ ຕ້ອງເຮັດວຽກຕະຫຼອດອັນນີ້ພີ່ນ້ອງເອີຍ. ຍາມເຂົ້າສຸກນັ້ນຊິເມືອ ເມືອແຕ່ໄປຮຸດເຂົ້າອີກ. ໂອ້ ເອົາ ລອງເບິ່ງເນາະ. ໂດຍ. ຄັນວ່າເຮົາບໍ່ເຮັດກະບໍ່ມີ ລອງເບິ່ງສັກຕັ້ງ ຖ້າວ່າມັນບໍ່ໄຫວກະຈັ່ງຖອຍອອກມາເດີນ້ອງເດີ. ໂດຍ. ເອົາ ຍັງກະບໍ່ມີຫຍັງພີ່ນ້ອງ ມີແຕ່ວ່າອັນນີ້ລະ ໄດ້ຫຍັງລະກິນແລງເຈົ້າ? ບໍ່ມີອາຫານ. ມີອາຫານເລີຍ. ເຮົາໄປຢູ່ນັ້ນກໍບໍ່ມີຄືກັນ. ຮະ? ມີແຕ່ກິນໝາກເຂືອ. ເອົາ ມີແຕ່ວ່ານີ້ລະສະ ຕາມນັ້ນແຫຼະພີ່ນ້ອງເອີຍ ນ້ອງເພິ່ນກໍໄດ້ພູດໄດ້ຄຸຍນຳກັນ ຕາມທີ່ເຮົາໄດ້ຍິນກີ້ນີ້ລະ ມີແຕ່ວ່າຕັ້ງໃຈເຮັດວຽກເຮັດງານກ່ອນເນາະ. ໂດຍ. ເລື່ອງຄອບຄົວນີ້ຍັງບໍ່ພ້ອມພີ່ນ້ອງເອີຍ ສູ້ໆເຮັດວຽກເຮັດງານຕໍ່ໄປກ່ອນເນາະ. ເອົາ ລູກຫຼານ ເອົາ ອັນນີ້ບໍ່ຊຽງເອົາມາຝາກເດີ. ໃຈ. ແລ້ວກໍກັບອັນນັ້ນນີ້ແຫຼະ ເອົາໄວ້ຕົ້ມ ນະ ຊັບຕົວນີ້ກ່ອນ ໂຫ ມັນຊິເນາະ ໂພດໂພອັນນີ້ພີ່ນ້ອງເອີຍ. ເອົາ ສະຕາມນັ້ນເດີ. ໂດຍ. ດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ຈະເປັນຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນບາດນີ້ພີ່ນ້ອງເອີຍ. ເອົາ ສະບາຍດີທາງປ້າລຸງ. ສະບາຍດີເດີ ທາງຜູ້ໃຫຍ່ໃຈດີໝົດທຸກຄູ່ທຸກຄົນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ທາງບ່າວຊຽງນີ້ ຂອບໃຈຂອບຄຸນນີ້ເດີ. ໂອ້ຍ ເອົາເນາະ ເງິນມັນເປື້ອນ. ເອົາ ໂອເຄເນາະ ເອົາ ອັນນ່າ ໄປວຽກນີ້ເຈົ້າຂັບລົດຈັກເອງເດ້ເນາະ. ໂອ້ ເອົາ ຄ່ອຍມາຄ່ອຍໄປລະເດີ. ເຈົ້າຊື່ຫຍັງບາດນີ້? ເຈົ້າຊື່ຫຍັງ? ຕຸ້ຍໆ ຕຸ້ຍໆ. ຢາກໄດ້ຫຍັງນີ້? ບໍ່ດີ ນະ ບໍ່ຊື້. ເອົາ ມີ ເອົາ ມີມາຕົ້ມ ເອົາ ເອົາ ຂອບໃຈ ຂອບໃຈ. ໂອ້ຍ ເອົາລະພີ່ນ້ອງເນາະ ກະໄດ້ຍິນຄຳຕອບນຳກັນຮຽບຮ້ອຍເດີພີ່ນ້ອງເດີເນາະ ສຳລັບທາງຄູ່ຈິ້ມເຮົາເນາະພີ່ນ້ອງເນາະ. ແຕ່ວ່າກະຫັ້ນແຫຼະພີ່ນ້ອງ ແຕ່ວ່າທາງນ້ອງໆເພິ່ນທັງສອງ ຖ້າວ່າຄົບຫາລອງຄຸຍກັນເບິ່ງ ກະເປີດໂອກາດໃຫ້ກັນເນາະ ຄັນຊິເວົ້າກະເປີດໂອກາດໃຫ້ກັນ ກະລອງຄົບຫາຄຸຍກັນເບິ່ງ ຮັກບໍ່ຮັກ ມັກແພງກັນຈັ່ງໃດກະແລ້ວແຕ່ເນາະພີ່ນ້ອງເນາະ. ອັນນີ້ກະເອົາງ່າຍໆຊະ ຄືນີ້ແຫຼະພີ່ນ້ອງ ທາງນ້ອງມາຍນ້ອງເພິ່ນຫາກະໃຫຍ່ ແລ້ວກະເລື່ອງຄຸຍຜູ້ແບບຜູ້ບ່າວຈັ່ງຊີ້ນີ້ກະຍັງບໍ່ມີປະສົບການ ແຕ່ວ່າທາງນ້ອງສອນນີ້ລາວບັດອັນນັ້ນຢູ່ແລ້ວພີ່ນ້ອງ ຄົນຜ່ານຮ້ອນຜ່ານໜາວແຫຼະນະ ບໍ່ຍາກດອກອັນນັ້ນເນາະ. ນັ້ນແຫຼະເນາະ ມື້ນີ້ກໍໄດ້ເຫັນຄວາມຂະຫຍັນທາງນ້ອງເພິ່ນເນາະ ມາແຕ່ວຽກງານພີ່ນ້ອງ ນຶກວ່າມາແຕ່ໝຸ່ນເຕົາຖ່ານເນາະ ໂອ້ຍ ໂພດໂພພີ່ນ້ອງເອີຍ. ເອົາເນາະ ຈັ່ງໃດກໍຕາມນັ້ນແຫຼະພີ່ນ້ອງເດີເນາະ ຕິດຕາມເບິ່ງນຳກັນອີກຕໍ່ໄປເນາະ ຖ້າເປັນໄປໄດ້ກໍຫັ້ນແຫຼະພີ່ນ້ອງເອີຍ ທາງຜູ້ໃຫຍ່ເພິ່ນຊິຊ່ອຍຄ່າສິນສອດ ຈັດງອກງານແຕ່ງໃຫ້ແລ້ວເບິດເລີຍພີ່ນ້ອງເອີຍ ຂໍໃຫ້ຮັກແພງກັນ ແຕ່ວ່າມັນຢ້ານມັນເປັນໄປບໍ່ໄດ້ນະພີ່ນ້ອງເອີຍເນາະ ເພາະວ່າທາງນ້ອງເພິ່ນກໍຄືເຮົາຮູ້ນຳກັນຫັ້ນແຫຼະ ເປັນຈັ່ງໃດກໍຖ້າບຸນວາສະໜາມາຮອດເຈົ້າເຖິງກໍຕາມນັ້ນແຫຼະພີ່ນ້ອງເອີຍເນາະ. ເປັນຄັ້ງແລກເດ້ທີ່ບໍ່ຊຽງໄດ້ພູດກ່າວເຖິງເຄສແບບນີ້ເນາະພີ່ນ້ອງເນາະ ທາງກ່ຽວກັບທາງຜູ້ແສບຜູ້ສາວປະມານນີ້ແຫຼະພີ່ນ້ອງ. ເພາະວ່າເປັນຫຍັງບໍ່ຊຽງຈັ່ງຄິດແບບຊັ້ນ ເພາະວ່າໜຶ່ງມານີ້ ບໍ່ຊຽງກໍຄິດກັບ ຄືກັບທາງ FC ທາງຜູ້ໃຫຍ່ນີ້ແຫຼະພີ່ນ້ອງເອີຍ ເພາະວ່ານ້ອງເພິ່ນເປັນຄົນຂະຫຍັນ ແລ້ວກະທັງສອງຫັ້ນນະພີ່ນ້ອງ ຖ້າວ່າເປັນຜົວເມຍກັນ ສ້າງຄອບຄົວກັນນີ້ ໂອ້ ດີແນ່ນອນເນາະພີ່ນ້ອງເນາະ. ຈັ່ງໃດກໍເພາະນີ້ທາງນ້ອງມາຍນີ້ກໍບໍ່ໄດ້ຄິດຫຍັງຫຼາຍພີ່ນ້ອງເອີຍ ເຮັດວຽກຢ່າງດຽວເລີຍ ທາງນັ້ນທາງນ້ອງສອນກໍບຸກເບີກຢ່າງດຽວເລີຍ ມັນໂດດດີໄປເບິດຫັ້ນນະພີ່ນ້ອງເອີຍ ຕາມທີ່ເຮົາເຫັນເນາະ. ເອົາ ເອົາລະຊະພີ່ນ້ອງເນາະ ກະປະມານນີ້ເນາະພີ່ນ້ອງເນາະ ຈັ່ງໃດກະຕິດຕາມເບິ່ງນຳກັນອີກຕໍ່ໄປ. ລາພີ່ລານ້ອງໄປກ່ອນ. ມີຫຍັງເພີ່ມເຕີມຈັ່ງໃດກໍດຽວມາແຈ້ງພີ່ແຈ້ງນ້ອງນຳກັນອີກເດີພີ່ນ້ອງເດີເນາະ. ເບິດສູ່ຜູ້ສູ່ຄົນ ສະບາຍດີເນາະ. ຂອບມຸກຂອບໃຈພີ່ນ້ອງເຮົານຳຫຼາຍໆເນາະພີ່ນ້ອງເນາະ.